ບອກແລ້ວວ່າຍຸງມັນຫຼາຍ. ຊ່ວຍຫຍັງນະ? ກຳລັງເປີດເວັບ. ຮະ? ບໍ່ແມ່ນ ຊິເບິ່ງອັນນັ້ນ ເຂົ້າເບິ່ງເຕະບານ ເຂົ້າ ມັນເຂົ້າເບິ່ງຍາກນະ ຢາກເບິ່ງເຕະບານ. ເອີ ກູຄິດວ່າສູ ເຮີ້ຍ ແລ້ວຊ່ວຍຫຍັງ? ຊິເບິ່ງເຕະບານ ເບິ່ງບໍ່ໄດ້ນີ້. ເອົາ ຄືບໍ່ເບິ່ງໃນແອັບໂມໂນແມັກ? ແອັບໂມໂນແມັກຫວາ? ມັນສະໝັກງ່າຍໆໜຶ່ງ. ເຮົາເຮັດບໍ່ເປັນ. ດຽວບອກວິທີ. ກ່ອນອື່ນກໍຕ້ອງໂຫຼດແອັບໂມໂນແມັກມາກ່ອນ. ຫຼັງຈາກນັ້ນກໍເຂົ້າໄປທີ່ແອັບເອັມມັນນີເອັກ ກົດເຂົ້າເມນູຂອງໂມໂນແມັກ ພ້ອມທັງເລືອກແພັກເກດຕາມຕ້ອງການ. ຫຼັງຈາກທີ່ເຮົາເລືອກແລ້ວ ທາງເອັມມັນນີເອັກກໍຈະສົ່ງຂໍ້ຄວາມມາຫາເຮົາ ເປັນໂຄດທີ່ເຮົາຈະໄປວາງໃນແອັບຂອງໂມໂນແມັກ. ຫຼັງຈາກນັ້ນເຮົາກໍເອົາໂຄດນັ້ນໄປວາງໃສ່. ຫຼັງຈາກວາງໃສ່ແລ້ວ ເຮົາກໍສາມາດເບິ່ງໄລຟ໌ສົດເຕະບານໄດ້ຕະຫຼອດເລີຍ. ແລະ ຊ່ວງນີ້ກໍເປັນຊ່ວງລະດູເລີ່ມຕົ້ນຂອງພຣີເມຍລີກອັງກິດແລ້ວ. ເຫັນບໍ່? ງ່າຍສ່ຳນີ້ເອງ. ແລ້ວນີ້ເຈົ້າຊິອອກໄປໃສຕໍ່? ອອກໄປຫາຜູ້ສາວເດ້ນີ້. ບໍ່ເບິ່ງເຕະບານນະພວກ. ໄປຊະ. ເລີ່ມຕົ້ນລະດູການຂອງຟຸດບອນພຣີເມຍລີກອັງກິດ ເບິ່ງເຕະບານຈຸໃຈໂດຍແອັບໂມໂນແມັກ ທີ່ທຸກຄົນສາມາດລົງທະບຽນເບິ່ງເຕະບານຜ່ານທາງແອັບເອັມມັນນີເອັກໄດ້ເລີຍ. ແລະ ທີ່ສຳຄັນເພິ່ນຍັງມີຫຼາຍແພັກເກດໃຫ້ເຮົາເລືອກອີກດ້ວຍວ່າເຮົາຢາກຈະເລືອກແພັກເກດແບບໃດ. ທຸກຄົນສາມາດສະໝັກຕາມນີ້ໄດ້ເລີຍ. ພ້ອມເປີດປະສົບການໃໝ່, ທຸກເຄືອຂ່າຍສາມາດສະໝັກໄດ້ຜ່ານແອັບເອັມມັນນີເອັກ.